ໃນລະຫວ່າງວັນທີ 29 ຫາ 30 ຕຸລາ 2025 ຢູ່ທີ່ຫ້ອງປະຊຸມກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ຈັດພິທີອົບຮົມວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ໂດຍການເປັນປະທານຂອງທ່ານພັນເອກ ທອງຄັນ ສີສຸພັນທອງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ, ມີທ່ານພັນເອກ ເຄນວອນ ລໍວັນໄຊ ຮອງຫົວໜ້າກອງບັນຊາການ ປກສ ແຂວງ, ຮອງຄະນະຊີ້ນຳລວມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນ ປກສ ແຂວງ, ມີຄູຝຶກສຳມະນາກອນເດີນສຳຫຼວດທົ່ວ ປກສ ແຂວງເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບໄດ້ຜ່ານແຈ້ງການວ່າດ້ວຍການຈັດຕັ້ງປະຕິບັດວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂອງກຳລັງປ້ອງກັນຄວາມສະຫງົບ, ຂໍ້ຕົກລົງຂອງລັດຖະມົນຕີກະຊວງ ປກສ ວ່າດ້ວຍການອະນຸມັດເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂອງກຳລັງປ້ອງກັນຄວາມສະຫງົບ, ຂໍ້ຕົກລົງຂອງຫົວໜ້າກອງບັນຊາການ ປກສ ແຂວງ ວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ, ຄະນະຮັບຜິດຊອບເດີນສຳຫຼວດຕົວຈິງໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນ ປກສ ແຂວງ ແລະ ຜ່ານລາຍຊື່ບຸກຄະລາກອນທີ່ເຂົ້າຮ່ວມຝຶກອົບຮົມ ຈຳນວນພົນທັງໝົດ 29 ສະຫາຍ ເຂົ້າຮ່ວມບັນເດີນສຳຫຼວດ. ການຝຶກອົບຮົມຄັ້ງນີ້ແມ່ນເພື່ອຝຶກອົບຮົມບັນດານັກກວດກາ ແລະ ນັກເດີນສຳຫຼວດຂັ້ນຕ່າງໆ ໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການເກັບກຳຂໍ້ມູນ, ກວດກາຂໍ້ມູນຂອງນັກເດີນສຳຫຼວດ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ ແລະ ຮັບປະກັນຄວາມຖືກຕ້ອງ, ເສີມສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ ແລະ ເອກະພາບກ່ຽວກັບແຜນການຝຶກອົບຮົມສຳລັບນັກກວດກາ, ນັກເດີນສຳຫຼວດທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ ແລະ ໄດ້ຜ່ານເນື້ອໃນຂອງການສຳຫຼວດສຳລັບກະຊວງປ້ອງກັນຄວາມສະຫງົບ, ການຕິດຕາມການກວດກາ, ເວລານັດໝາຍການສຳຫຼວດ, ເວລາ ແລະ ໄລຍະເວລາຂອງການສຳຫຼວດ, ຫົວໜ່ວຍການສຳຫຼວດທີ່ຢູ່ພາຍໃຕ້ຄວາມຮັບຜິດຊອບຂອງກະຊວງປ້ອງກັນຄວາມສະຫງົບ, ແບບສອບຖາມສຳລັບກະຊວງປ້ອງກັນຄວາມສະຫງົບ, ໜ້າທີ່ນັກເດີນສຳຫຼວດ, ຂັ້ນຕອນການເກັບກຳຂໍ້ມູນ ແລະ ແບບສອບຖາມ, ວິທີການເກັບກຳຂໍ້ມູນ, ແບບສອບຖາມການສຳຫຼວດ ແລະ ວິທີການຈົດກ່າຍ. ພ້ອມກັນນັ້ນກໍໄດ້ນຳພາສຳມະນາກອນເຮັດບົດຝຶກຫັດ, ຍົກຕົວຢ່າງໃນການປະຕິບັດຕົວຈິງ, ອະທິບາຍແກ້ໄຂບັນຫາຂໍ້ຂ້ອງໃຈ, ແລ້ວເອກະພາບກັນນຳໄປຈັດຕັ້ງປະຕິບັດໃຫ້ໄດ້ຕາມລະດັບຄາດໝາຍທີ່ກຳນົດໄວ້. ຜ່ານການຝຶກອົບຮົມ, ສຳມະນາກອນມີຄວາມຮັບຮູ້ເຂົ້າໃຈ ແລະ ທົດລອງເຮັດບົດຝຶກຫັດຕົວຈິງ, ສາມາດຕີລາຄາປະເມີນຜົນໄດ້ 90 ສ່ວນຮ້ອຍ.